ງານມາພີ່ນ້ອງເອີຍ ມາກະເດີນຕາມທາງມາເນາະ ຂີ່ລົດມາຕາມທາງກະເຫັນເຂົາເຈົ້າຫາບປາມາຂາຍພີ່ນ້ອງເນາະ. ອັນນີ້ປາຂີ້ເພີຍເດີພີ່ນ້ອງເດີ ປາຂີ້ເພີຍເນາະ ບາງບ້ານກະຊິເອີ້ນປາກະໄທ ເພາະວ່າຢາກກິນລາບປາພີ່ນ້ອງເອີຍ ກະເລີຍຊື້ມາເນາະ ກຽມຜັກບົ່ວຫົວຫອມພ້ອມເນາະ. ຜັກບົ່ວນີ້ກະມັດ 5000 ກີບເດີ. ປານີ້ພວງໜຶ່ງ 10000 ກີບພີ່ນ້ອງເອີຍ ກະຊິມີຢູ່ແປດໂຕພີ່ນ້ອງເນາະ. ກະບໍ່ແພງພີ່ນ້ອງເນາະ ຄັນຊິເວົ້າແລ້ວກະບໍ່ແພງປານໃດເນາະ. ຄິດໃສ່ເຂົາເຈົ້າໄປຫານີ້ກະໃຊ້ເວລາເພື່ອຊິໄດ້ປາມາຂາຍນີ້ກະຊິດົນເຕີບ ເພື່ອຊິໄດ້ປາກະເມື່ອຍເຕີບພີ່ນ້ອງເອີຍເນາະ. ເປັນຈັ່ງໃດຕິດຕາມນຳກັນພີ່ນ້ອງເນາະ ເຮັດລາບກິນແລ້ວກະຈັ່ງຊິໃຫ້ເບິ່ງວ່າໜ້າຕາຂອງລາບປາເນາະ ເຮັດລາບປາຂີ້ເພີຍນີ້ເປັນແນວໃດພີ່ນ້ອງ ຊິໃຫ້ເບິ່ງເດີພີ່ນ້ອງເດີ. ເອົາຕິດຕາມນຳກັນພີ່ນ້ອງ. ເອົາມາເບິ່ງນຳກັນພີ່ນ້ອງ ຫຼັງຈາກເຮົາຄົວປາເປັນທີ່ຮຽບຮ້ອຍແລ້ວ ກະມາພັກບາດນີ້ພີ່ນ້ອງເນາະ. ຂັ້ນຕອນຕໍ່ໄປກະມາພັກ ຊິເຮັດລາບພີ່ນ້ອງເນາະ ເບິ່ງນຳກັນເດີ. ນີ້ປາພີ່ນ້ອງນີ້ ເຫັນບໍ່? ປານີ້ເຮົາຕ້ອງອະນາໄມເຊາະເກັດ ເອົາຂີ້ມັນຫຍັງອອກຄັກແນ່ພີ່ນ້ອງເນາະ ຕ້ອງລ້າງ. ສຳຄັນທີ່ສຸດແລ້ວແມ່ນເລືອດມັນບໍ່ໃຫ້ມີພີ່ນ້ອງ ເລືອດເນາະ ເອົາອອກຈົນເບິດເລີຍເນາະ ລ້າງໃຫ້ມັນສະອາດພີ່ນ້ອງ. ປາທີ່ເຮົາຊື້ມາເມື່ອກີ້ນີ້ ລ້າງໃຫ້ມັນສະອາດເປັນທີ່ຮຽບຮ້ອຍ ບໍ່ມີເລືອດບໍ່ມີຫຍັງແລ້ວ ເຮົາຈັ່ງເອົາມາພັກເນາະ. ມາພັກບາດນີ້ພີ່ນ້ອງ ມາ. ກະຄ່ອນຂ້າງໃຊ້ເວລາພີ່ນ້ອງ ເຮັດລາບເນາະ ຂັ້ນຕອນມັນຫຼາຍຂັ້ນຕອນພີ່ນ້ອງ ໄດ້ປາມາ ຄົວປາ ຄົວປາແລ້ວກະມາພັກ ພັກແລ້ວກະຊິມາຕຳອີກພີ່ນ້ອງ ຕຳໃຫ້ມັນນຸ້ມໆລະອຽດເນາະ ຕຳໃຫ້ເຂົ້າກັນ ແລ້ວເຮົາຈັ່ງໄດ້ມາປຸງມາຂະລຸນບາດນີ້ພີ່ນ້ອງເນາະ ມັນຫຼາຍຂັ້ນຕອນແລ້ວ. ຕິດຕາມນຳກັນເດີພີ່ນ້ອງ ຕອນຕໍ່ໄປເນາະ. ອັນນີ້ຕອນນີ້ກຳລັງພັກເນາະ ເພື່ອຊິແລ້ວພັກນີ້ກໍຊິດົນພີ່ນ້ອງເອີຍເນາະ. ມາພີ່ນ້ອງ ນີ້ພີ່ນ້ອງ ປາທີ່ເຮົາພັກເນາະ ໄດ້ປະມານນີ້ແຫຼະນີ້ເນາະ ຈັກນ້ອຍຈັກໃຫຍ່ສ່ຳນີ້ແຫຼະພີ່ນ້ອງເດີ ປາແປດໂຕ ຫຼັງຈາກເຮົາພັກແລ້ວເນາະ. ອັນນີ້ນີ້ ເວລາເຮົາເຮັດລາບມາເນາະ ເສັດສົມບູນແລ້ວເນາະ ຫຼັງຈາກເຮັດລາບແລ້ວຮຽບຮ້ອຍນີ້ ເຮົາສາມາດກິນອີ່ມເນາະ ກິນໄດ້ປະມານຫ້າຄົນ ຖືວ່າອີ່ມພີ່ນ້ອງເອີຍ. ສ່ຳນີ້ນີ້ກິນໄດ້ປະມານຫ້າຄົນ ກິນອີ່ມເບິດເນາະ. ເບິ່ງເດີພີ່ນ້ອງເດີ ຕິດຕາມນຳກັນເດີນີ້ເດີເນາະ. ອັນນີ້ຄືຜັກຫອມທີ່ເຮົາກະກຽມໄວ້ພີ່ນ້ອງ. ຕອນນີ້ເຮົາຕຳຊະກ່ອນ ຕຳໃຫ້ມັນມຸ່ນໆ ພີ່ນ້ອງເອີຍ ຕຳໃຫ້ມັນເຂົ້າກັນ ໃຫ້ມັນມຸ່ນພຸ້ນແຫຼະ. ຫຼັງຈາກເຮົາພັກແລ້ວກໍມາຕຳ ນີ້ພີ່ນ້ອງເນາະ. ເບິ່ງເດີພີ່ນ້ອງເດີ ຕອນເຮົາຕຳນີ້ເຮົາຊິເອົາໝາກເຜັດໃສ່ນຳເນາະ ໝາກເຜັດແລ້ວກໍເຂົ້າຂົ້ວ ເພາະວ່າຈະໃຫ້ມັນເຂົ້ານຳເລີຍພີ່ນ້ອງເນາະ. ຫຼືວ່າເຮົາຊິໃສ່ຕອນເຮົາຂະໂລນກໍໄດ້ພີ່ນ້ອງ ເຂົ້າຂົ້ວ ໃສ່ຕອນຕຳນີ້ກໍໄດ້ກັບໝາກເຜັດເນາະ ແລ້ວແຕ່ຄວາມສະດວກຂອງບຸກຄົນ ແລ້ວແຕ່ຜູ້ມັກ. ນີ້ ໝາກເຜັດຫ້າວ ໝາກເຜັດໝູນ ຕຳເຂົ້າເລີຍພີ່ນ້ອງ. ເວລາເຮົາຂະໂລນມັນຈັ່ງ ລົດຊາດມັນຈັ່ງຊິກົມກ່ອມເນາະ ລົດຊາດມັນຈັ່ງຊິເຂົ້າເນື້ອເຂົ້າໜັງພີ່ນ້ອງ ມັນຊິເຂົ້າກັນດີເນາະ ສີສັນມັນກໍຊິເຂົ້າກັນດີພີ່ນ້ອງ. ເຮົາມາຕຳນຳກັນພີ່ນ້ອງ. ຫຼັງຈາກເຮົາພັກແລ້ວຮຽບຮ້ອຍ ເຮົາກໍເກັບມາຕຳ ຕຳແລ້ວຮຽບຮ້ອຍແລ້ວ ເຮົາກໍມາຂະໂລນພີ່ນ້ອງ ຖືວ່າເປັນຂັ້ນຕອນສຸດທ້າຍເນາະ. ຫຼັງຈາກເຮົາຂະໂລນ ເອົາຜັກບົ່ວຫອມໆໃສ່ ເຄື່ອງປຸງໃສ່ ຖືວ່າໃນການເຮັດລາບປາພີ່ນ້ອງ. ອັນນີ້ເຂົາເອີ້ນວ່າລາບແຫຼວເດີ ເຮັດລາບແຫຼວພີ່ນ້ອງ ບໍ່ແມ່ນເຮັດກ້ອຍ. ຖ້າເຮົາບໍ່ໃສ່ເຂົ້າຂົ້ວນີ້ ເພາະວ່າປາມັນກະ ຊິບໍ່ດຳພີ່ນ້ອງ ມັນກໍຊິບໍ່ເປັນເນື້ອແບບດຳໆແບບຊີ້. ເອົາເຂົ້າຂົ້ວໃສ່ ມັນຈະເປັນເນື້ອດຳໆ ເຮົາຫຼຽວເຫັນມັນກໍເປັນຕາແຊບແລ້ວພີ່ນ້ອງ. ຕອນນີ້ເຮົາກໍຕຳແລ້ວແລ້ວພີ່ນ້ອງເອີຍເນາະ ມາຊິກຽມເອົານ້ຳຕົ້ມທີ່ເຮົາຕົ້ມຫົວປາເນາະ ກະກຽມໄວ້ ມາຂະຫຼົ່ນບາດນີ້ພີ່ນ້ອງ. ນີ້ໜ້າຕາຂອງລາບມັນຊິປະມານນີ້ ມາຂະຫຼົ່ນເລີຍພີ່ນ້ອງເອີຍ. ນີ້ເອົາ ອັນນີ້ກໍຜັກຫອມເນາະ ອັນນີ້ນ້ຳຕົ້ມທີ່ເຮົາກະກຽມໄວ້ພີ່ນ້ອງ. ແຕ່ສຳຄັນທີ່ສຸດແລ້ວແມ່ນນ້ຳຕົ້ມນີ້ ເຮົາຕ້ອງໃຫ້ມັນອຸ່ນໆພໍດີພີ່ນ້ອງ ບໍ່ໃຫ້ມັນຮ້ອນ ແລ້ວກໍບໍ່ໃຫ້ມັນເຢັນ ໃຫ້ມັນອຸ່ນໆພໍດີເນາະ. ມາເບິ່ງກັນນີ້ພີ່ນ້ອງເດີ ນີ້ຂັ້ນຕອນຕໍ່ໄປ ຂະຫຼົ່ນລາບ. ມາ ບາດນີ້ມາຂະຫຼົ່ນນຳກັນເນາະ ນ້ຳຕົ້ມກະພໍດີອຸ່ນລະເນາະ ມາຂະຫຼົ່ນນຳກັນພີ່ນ້ອງ. ນີ້ນ້ຳອຸ່ນເດີ ນີ້ນ້ຳອຸ່ນ ນ້ຳອຸ່ນທີ່ເຮົາຕົ້ມປາເນາະ ມາຂະຫຼົ່ນກັນ ຂະຫຼົ່ນຈົນວ່າມັນໄດ້ເນື້ອ ຂະຫຼົ່ນຈົນວ່າມັນຂຶ້ນ ກະວ່າພໍດີງາມ ເຮົາຈັ່ງຊີມເບິ່ງບາດ ຊີມເບິ່ງ ຖ້າວ່າມັນພໍດີເກືອແປ້ງນົວແລ້ວບໍ່ ພີ່ນ້ອງ. ໜ້າຕາມັນຊິປະມານນີ້ເດີ ນີ້ເດີ ໜ້າຕາຊິປະມານນີ້. ຄ່ະ ຂຶ້ນໄປເບິ່ງໂຄມດູ ສຳຄັນທີ່ສຸດແລ້ວແມ່ນເຂົ້າຂົ້ວພີ່ນ້ອງເອີຍ ສຳຄັນທີ່ສຸດ ເຮັດລາບເຮັດກ້ອຍ ຖ້າບໍ່ມີເຂົ້າຂົ້ວກໍຖືວ່າບໍ່ເປັນລາບເປັນກ້ອຍ. ອັນນີ້ເຮັດໃຫ້ມັນຫອມເນາະ ກິ່ນສົ່ງໄປໄກພີ່ນ້ອງ ໄດ້ຍິນ. ນີ້ໃສ່ຕື່ມອີກ ຊີມເບິ່ງກ່ອນ ຍັງບະ ບອກລາວເອົາເງິນມາເດີ ມາເດີ. ເອົາຜັກຫອມໃສ່ ຜັກຫອມທີ່ເຮົາກຽມໄວ້ໃສ່ເລີຍ. ເອົາ ຕອນນີ້ກໍເສັດສົມບູນລະ ນີ້ເປັນທີ່ຮຽບຮ້ອຍ ກິນໄດ້ເລີຍບາດນີ້ພີ່ນ້ອງ. ມີແຕ່ຕັກໃສ່ຈານ ໜ້າຕາຊິປະມານນີ້ເນາະ. ເອົາ ຕິດຕາມເດີນີ້ ຂໍຂອບໃຈ. ເອົາ ມາເບິ່ງໜ້າຕາຂອງລາບປາ ອັນນີ້ສະໄຕລາບແຫຼວເດີພີ່ນ້ອງເດີ ລາບປາແຕ່ວ່າຊື່ລາບແຫຼວ ນີ້ຊິປະມານນີ້ແຫຼະພີ່ນ້ອງເນາະ. ອັນນີ້ຖືວ່າສຳເລັດຮຽບຮ້ອຍແລ້ວພີ່ນ້ອງເອີຍ. ອັນນັ້ນກໍນ້ຳຕົ້ມເນາະ ນ້ຳຕົ້ມປາ ຕົ້ມຫົວປາ ແລ້ວກະເນື້ອທີ່ມັນເຮົາເຖືອອອກໄປ ກໍເຮົາມາຕົ້ມ ມາເຮັດນ້ຳຊຸບເນາະ. ຜູ້ໃດມັກກິນສຸກກໍເອົາໄປຂົ້ວພີ່ນ້ອງເອີຍ ຜູ້ໃດມັກດິບກໍຈັດການໄດ້ເລີຍເນາະ. ແຊບບໍ່ພີ່ນ້ອງ? ນີ້ມາເບິ່ງນຳກັນນີ້ ຜູ້ໃດເຫັນຢາກກິນມານຳກັນ ກິນນຳກັນກໍໄດ້ເດີພີ່ນ້ອງ. ມາ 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 ມາ.